ລູກພີ່ໃຫຍ່ພີ່ນ້ອງເອີຍເນາະ. ເອົາ ເອົາ ເອົານີ້ເລີຍນະ ເອົາມາໄວ້ນີ້ ມາເອົາມາຢ່າງນີ້. ອັນນີ້ເວລາບາກແລ້ວກໍຕ້ອງອັນນັ້ນເນາະ ເພິ່ນຊິຂຽນເປັນອັນນັ້ນແມ່ນ ພີ່ນ້ອງເອີຍເນາະ ເບີ 1 ເບີ 2 ຄືບ້ານນ້ອງໃຈດີຫັ້ນແຫຼະເນາະ. FC ເພິ່ນກໍວ່າໃຫ້ເພິ່ນຂຽນເປັນເບີໄວ້ເດີວ່າຊັ້ນ. ອ້າວ ເນາະ ພໍ່ແມ່ພີ່ນ້ອງເອີຍ ສະບາຍດີ ແລະ ສະຫວັດດີເດີ FC ເບິດສູ່ຜູ້ສູ່ຄົນພີ່ນ້ອງ ມາພົບມາເຈີກັນເນາະ ກັບເຮົາ ຍາມບ່າຍໆ ພີ່ນ້ອງເອີຍເນາະ ບ່າຍໂມງກວ່າໆແຫຼະເນາະ ທາງອ້າຍໆເພິ່ນ ຊ່າງໃຫຍ່ຊ່າງນ້ອຍພາກັນປະກອບເຮືອນນ້ອງລ້ຽງຢູ່ພີ່ນ້ອງເອີຍເນາະ. ປໍ ຍັງເຫຼືອຢູ່ແຜງໜຶ່ງພີ່ນ້ອງເນາະ ເພິ່ນປະກອບເນາະ ໃກ້ຊິແລ້ວແຫຼະເນາະ. ໂອ້ ຊ່າງໃຫຍ່ເນາະ ພີ່ນ້ອງເອີຍເນາະ. ຍົກ 30 ຄົນນີ້ໜ້າຈະຂຶ້ນຢູ່ເນາະ ຄັນວ່າ 20 ປາຍນີ້ ປະໂທ້ ພີ່ນ້ອງເອີຍ. ເປັນແນວໃດ ຕັດອັນຂາດງ່າຍຢູ່ບໍ່ຊ່າງ? ເວົ້າອັນນີ້ແລ້ວ ເສົານີ້ແລ້ວຫວາ ປົກມັນ ວົງເດືອນ ສຽບໄຟກໍຕົກໃຈແຫຼະ. ເບື້ອງນີ້ອັນນັ້ນຢູ່ເນາະ. ຊ່າງໃຫຍ່ສະບາຍດີ ຊ່າງຈັນເນາະ. ບໍ່ໄດ້ໃຫຍ່ເນາະ ບໍ່ວ່າ ເກີດເລື່ອງເດີ. ໂອ້ ໃຫຍ່ບໍ່? ໃຫຍ່ເດີ. ໂອ້ ອາຍຸເນາະ ອາຍຸຫຼາຍກວ່າໝູ່ເນາະ ຫຼາຍກວ່າໝູ່ເດ້ ໃນທີມ ພີ່ໃຫຍ່ ເນາະ ລູກພີ່ໃຫຍ່ພີ່ນ້ອງເອີຍເນາະ. ເອົາ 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 ເອົານີ້ເລີຍນະ ເອົາມາໄວ້ນີ້ ມາເອົາມາຢ່າງນີ້. ອັນນີ້ເວລາບາກແລ້ວກໍຕ້ອງອັນນັ້ນເນາະ ເພິ່ນຊິຂຽນເປັນອັນນັ້ນແມ່ນ ພີ່ນ້ອງເອີຍເນາະ ເບີ 1 ເບີ 2 ຄືບ້ານນ້ອງໃຈດີຫັ້ນແຫຼະເນາະ. FC ເພິ່ນກໍວ່າໃຫ້ເພິ່ນຂຽນເປັນເບີໄວ້ເດີວ່າຊັ້ນເນາະ ແລ້ວເພິ່ນກໍຂຽນຫັ້ນແຫຼະພີ່ນ້ອງເອີຍເນາະ ຂຽນເປັນເບີແມ່ນເນາະ ເພາະວ່າອັນນ່າ ບ່າທີ່ເຂົາເຈົ້າບາກຫັ້ນເດ້ ມັນບໍ່ເທົ່າກັນເນາະພີ່ນ້ອງເອີຍ. ອັນນີ້ສົງໄສໃຊ້ຈັກສະຕິງແລະຕັດນີ້ພີ່ນ້ອງເນາະ ໃຊ້ອັນນັ້ນນີ້ຄືຊິຍາກເຕີບ ເລື່ອຍວົງເດືອນນະພີ່ນ້ອງເນາະ. ຊື້ໂຕໃຫຍ່ໆ ພໍດີຊ່າງແຫຼເອີຍ ເອົາແບບຊີ້ໃຫຍ່ໆ ເພາະວ່າແລ້ວແບບນີ້ມັນຄ່ອງກວ່າເນາະ. ມັນຈັບງ່າຍກວ່າ ແຕ່ແນວແບບໃຫຍ່ ໃຫຍ່ເກີນໄປມັນກະໜັກເນາະ. ເວລາເຮົາຈັບຢູ່ເທິງຢູ່ຫຍັງມັນກະສະບາຍເນາະ. ນ້ອງເພິ່ນນີ້ເລືອກກ່ອນກະງາມກ່ອນເນາະພີ່ນ້ອງເອີຍ ເພາະວ່າບ້ານພໍ່ນ້ອງໄກ່ນະຍັງບໍ່ໄດ້ເຮັດເດ້ ກະງາມຄືກັນ ແຕ່ວ່າມັນຊິເປັນເສົານ້ອຍ ເສົາບໍ່ໃຫຍ່ ນັ້ນ. ໂອ້ຍ ເສົາທີ່ເພິ່ນຊິບາກ ເພິ່ນຂຽນໄວ້ ຂຽນໄວ້ພີ່ນ້ອງເອີຍເນາະ. ແຕ່ມຸມນີ້ກະ ມຸມນີ້ກໍບໍ່ໄດ້ອັນນັ້ນພີ່ນ້ອງເອີຍເນາະ ບໍ່ໄດ້ເລິກເນາະ ທຳມະດາເນາະ ປະມານ ເພາະວ່າເພິ່ນຈັບລະດັບໃຫ້ມັນສ່ຳກັບໂຕນັ້ນ ໂອ້ ກັບໂຕນັ້ນມັນຄ່ອຍແຮງເນາະ. ພີ່ນ້ອງເອີຍ ເວລາເທພື້ນເທຫຍັງກໍຂຶ້ນມາປະມານ ໂອ້ ຖືວ່າສູງເຕີບແລ້ວພີ່ນ້ອງເອີຍເນາະ. ພໍດີນະ ບັດເທພື້ນ ຄັນວ່າມີງົບມີຫຍັງເທພື້ນນະເນາະ ກໍຕ້ອງໄດ້ເທຫັ້ນນະພີ່ນ້ອງເອີຍ. ຄັນວ່າບໍ່ມີກໍຄືວ່າແຫຼະເນາະ ກໍຕ້ອງເຮັດໄປເລື້ອຍໆເນາະ. ໄຄແນ່ແຕ່ຝົນອັນນັ້ນ ຝົນຕົກແລ້ວມັນແຂງແລ້ວ. ໂອ້ ໂອ້ ແຂງແຫຼະ ເກືອບບໍ່ທັນພີ່ນ້ອງ ຝົນຕົກແຮງອີ່ຫຼີເດ້ມື້ນີ້ກໍໄດ້. ໃຫຍ່ເດ້ ເຮືອນບໍ່ແມ່ນນ້ອຍໆເດ້ພີ່ນ້ອງເອີຍ. ເວລາເຮົາເບິ່ງນະ ເຮົາເບິ່ງໃນຫູໃນຕາ ເວລາຍົກຂຶ້ນນີ້ ໂອ້ຍ ສ່ຳຊິຢູ່ພີ່ນ້ອງເອີຍເນາະ. ມື້ກີ້ນີ້ກໍເອົາເງິນໃຫ້ພໍ່ອັນນັ້ນໄປແລ້ວ ພໍ່ນ້ອງລ້ຽງໄປແລ້ວພີ່ນ້ອງເອີຍເນາະ 1,500,000 ກີບ ໃຫ້ເພິ່ນໄປຊື້ອັນນ່າ ຊື້ອາຫານພີ່ນ້ອງເອີຍເນາະ ເພາະວ່າເພິ່ນຊິເຮັດກິນເອງພີ່ນ້ອງເອີຍເນາະ. ຊິຊື້ອີຫຍັງບຸ ຊື້ເຄື່ອງໃນບໍ ເຄື່ອງໃນອັນ ເຄື່ອງໃນງົວບໍ ແລ້ວກໍປາບໍ ຫຍັງປະມານນີ້ແຫຼະເນາະ. ສະບາຍດີ. ງາມເນາະ. ພຸ້ນ ຊ່າງຈັນ ໂອ້ ມາຢືນຕາກແດດກັນເລີຍ ເພາະວ່າຊິແລ້ວໄວຢູ່. ຊ່າງຈັນລາວຄົນໂສດຊ້ຳ. ເປັນໃດອັນແມ່ໃຈດີນະ ໄດ້ລົມກັນຢູ່ບໍ່? ຈັ່ງວ່າລາວບໍ່ລົມນຳ. ເອີ ລາວບໍ່ລົມນຳເນາະ. ລາວເຂີນ. ລາວເຂີນຕະຫຼອດເລີຍ. ລາວເຂີນ. ໂອ້ຍ ກັນກິນເຂົ້າແລ້ວລະບໍ່ແຕ່ລະຄົນ? ເອີ ກິນເຂົ້າແລ້ວກໍມາລົງມືເລີຍນີ້ເນາະ. ນ້ອງລ້ຽງກິນແລ້ວ? ຍັງບໍ່ທັນກິນເຂົ້າ. ເຈົ້າຍັງບໍ່ໄດ້ກິນເຂົ້າ ເຂົ້າທ່ຽງບໍ່? ເຂົ້າເຊົ້ານະ ກິນແຕ່ໝີ່ຊື່ ບໍ່ໄດ້ກິນເຂົ້າ ກິນແຕ່ໝີ່. ກິນແຕ່ໝີ່ຊື່ໆ. ໂດຍ. ເປັນຈັ່ງໃດ ບໍ່ຫິວບໍ່? ຕື່ນເຕັ້ນ. ໂອ້ ພີ່ນ້ອງເອີຍເນາະ ຕື່ນເຕັ້ນອັນນີ້ບໍ່? ໂດຍ. ເຮືອນນີ້ບໍ່? ໂດຍ. ນ້າບ່າວເອົາເງິນໃຫ້ພໍ່ເຈົ້າແລ້ວກີ້ນີ້ ໃຫ້ເພິ່ນໄປອັນນັ້ນ. ໄປລ້ຽງແມ່ນົກເທວະດາເລີຍ ໃຫ້ຢຸດເລີຍເຊົ້າ. ຮະ? ບອກໃຫ້ລ້ຽງນົກເທວະດາກ່ອນນະ. ນົກເທວະດາບໍ່ໃຫ້ຝົນຕົກບໍ່? ໃຫ້ຝົນຕົກເລີຍ ມັນໄດ້ຍໍເດ້. ໂອ້ ຖ້າບໍ່ໄດ້ຍໍມື້ອື່ນກໍເລື່ອນແລ້ວນີ້ ມັນກໍບໍ່ໄດ້ແລ້ວເລື່ອນ ບອກຄົນແຫຼະ. ຈັ່ງໃດຝົນຕົກກໍຍົກ ປຽກຝົນກໍຍົກເນາະ. ມີລົດອັນນັ້ນຄືຢູ່ເນາະ ຊ່າງແຫຼະເນາະ ຍົກ ລົດຍົກຫັ້ນເນາະ ຈັບ ເອີ ແມ່ນ ແລ້ວກໍຍົກໃສ່ ໄປເຊົ່າມານະໄປ ຊ່າງແຫຼະ. ນີ້ບ້ານດົງກໍມີເດ້. ຍົກຂຶ້ນເປັນແຜງເນາະ. ໂອ້ ລາຄາກໍຊິແພງອີກເດ້ພີ່ນ້ອງເອີຍເນາະ. ແຜງໜຶ່ງເຂົາເຈົ້າຄິດ ບໍ່ຮູ້ວ່າເຂົາເຈົ້າຄິດແບບໃດນີ້. ຂ້າງລ່າງແລ້ວລຽບຮ້ອຍ ຫັນລຽບຮ້ອຍເນາະ ຫັນແລ້ວລະພີ່ນ້ອງເອີຍເນາະ. ໂອ້ ຝົນຕົກບາດນີ້ ໄປຢູ່ຮົ່ມກ່ອນລ້ຽງ ບໍ່ໄຫວເດ້ ຖືກໄມ້ນີ້ ຖືກໄມ້ນະບ່າວນີ້ ເຊັດມາກອງດ້ອງໄດ້ໄມ້ນີ້. ມັນຖືກຝົນບໍ່ໄດ້ຊ້ຳໄມ້. ໃຄແນ່ແຕ່ອັນນີ້ມັນແຫ້ງແລ້ວພີ່ນ້ອງເອີຍເນາະ ແຫ້ງ ປູນມັນແຫ້ງລຽບຮ້ອຍແລ້ວເນາະ. ບໍ່ແມ່ນດອກແຄບໍ່? ດອກແຄ. ເອີ ນ້ອງດອກແຄ ພີ່ນ້ອງບໍ່ຮູ້ວ່າເພິ່ນມາແຕ່ໃສເນາະ. ປ້າຕອບ. ເອີ ຄືບັດນີ້ ໂອ້ ເປັນຫຍັງອັນນີ້? ອັນນັ້ນເຂົາສີດ ເຂົາໃຫ້ມົດຂຶ້ນບໍ່? ເອົາໃບກ່ອນ ບໍ່ໃຫ້ມົດຂຶ້ນເນາະ. ມີຕຽງນັ່ງຢູ່ຄືຢູ່ນີ້ເນາະ. ໂດຍ. ແຕ່ວ່າມາເວລາເຮົາມານັ່ງຖ່າຍງົງຖ່າຍງານຫັ້ນນະພີ່ນ້ອງເອີຍເນາະ ມັນຈັ່ງສະບາຍແດ່ເນາະ. ອັນນີ້ບໍ່ມີບ່ອນນັ່ງ ມາເອົາອັນນີ້ໄວ້ຢູ່ໃນນີ້. ເອົາເຂົ້າ ຕິບເຂົ້າຕິບຫຍັງເພິ່ນເອົາໄວ້ຢູ່ໃນນີ້ເບິດແລ້ວເດ້ພີ່ນ້ອງເອີຍເນາະ. ໝາບໍ່ເອົາໄປບໍ່ນີ້? ຕິບເຂົ້າເພິ່ນນີ້ ເທິງຊ່າງນີ້. ໂອ້ ນ້ອງດອກແຄໄປແລ້ວພີ່ນ້ອງເອີຍເນາະ. ວ້າວ ອໍ ສາວດອກແຄ ໂຕໄປແລ້ວ ສັດກະໂກກໄປ. ລາວໄປໃສເນາະ? ລາວໄປອັນນີ້ບໍ່? ໄປສວນລາວນີ້ບໍ່? ເອົານ້ອງລຽງ ບໍ່ຮູ້ຄືກັນ ຢ້ານລາວອັນນັ້ນ ພາເອື້ອຍລາວໄປຫາຫຍັງກໍ ຫຶ? ໄປຫາໄມ້ບໍ່? ໄປຫາໄມ້ ໄປຫາຟືນ. ເອີ ໄປຫາຟືນບໍ່? ເປັນແນວໃດ? ອັນນ່າ ຄົນເພິ່ນໄປຫາແລ້ວບໍ່? ຖາມແລ້ວບໍ່? ເພິ່ນຊິໄປຫາຕອນແລງ ພໍດີວ່າເຂົາມາແຕ່ໄຮ່ແຕ່ສວນ. ໄປຫາຍາມແລງໆເນາະ. ແມ່ນ. ປະມານສີ່ຫ້າໂມງ ເພາະວ່າເພິ່ນ ພີ່ນ້ອງເອີຍເນາະ ເພາະວ່າຍາມນີ້ນະ ເຂົາເຈົ້າໄປເສຍຫຍ້າໄຮ່ຫຍ້າມັນ ພີ່ນ້ອງເອີຍເນາະ. ກະ ເພາະວ່າໃກ້ລາວໄປແລ້ວ. ໃຜ? ນະ ບ່າວມີບໍ່ເປັນຄົນໄປຫາ? ແມ່ນແລ້ວ ພໍ່ຂ້ອຍໄປທາງນັ້ນ ແຍກທາງກັນເນາະ. ແມ່ນ ພໍ່ ແຕ່ວ່າອັນ ໄຄແນ່ແຕ່ເຮືອນນ້ອງເພິ່ນນີ້ມີຜູ້ຊາຍ ພີ່ນ້ອງເອີຍເນາະ ຍັງແບ່ງກັນເຮັດວຽກໄດ້ເນາະ. ພໍ່ນ້ອງໄກ່ກໍໄປຫາຄົນ ພໍ່ນ້ອງລຽງກໍໄປຊື້ແນວຢູ່ແນວກິນ ພີ່ນ້ອງເອີຍເນາະ ມາກະກຽມມ້ຽນເລີຍເນາະ. ໄຄແນ່ແຕ່ມີຕູ້ເຢັນເນາະ ມີໄຟຟ້າ ທາງເຮືອນນ້ອງດອກແຄກໍມີ ເຮືອນນ້ອງໃຈດີ ເອີຍ ບໍ່ແມ່ນ ເຮືອນນ້ອງຈິງຈິງກໍມີ ພີ່ນ້ອງເອີຍເນາະ. ສາມາດເອົາໃສ່ຕູ້ເຢັນໄວ້ເລີຍເນາະ. ເຮົາໄປຊື້ມາ ເຮົາກະ ສົມມຸດວ່າໄປຊື້ປາ ເຮົາມາຄົວ ເຮົາກະເອົາໃສ່ຕູ້ເຢັນມ້ຽນ ພີ່ນ້ອງເອີຍເນາະ. ຊິເຮັດໜຶ້ງຫຼືຕົ້ມກໍໄດ້ນະ ມັນກໍຊິງ່າຍແບບນີ້ແຫຼະ ພີ່ນ້ອງ. ເຮືອນມີຜູ້ຊາຍຫັ້ນນະ ແຕ່ວ່າຄືເຮືອນໃຈດີລາວພັດບໍ່ມີໃຜເດ້ ພີ່ນ້ອງເອີຍເນາະ. ມີແຕ່ແມ່ ແມ່ກໍຍາກ ຍາກອາແດະນຳຫັ້ນນະ. ຄືແບບເວລາລາວເຫັນເຮົາ ລາວກໍບໍ່ຢາກລົງຈາກແອວແມ່ລາວເລີຍເດ້ ພີ່ນ້ອງເອີຍເນາະ. ລາວໄຫ້ຕະຫຼອດ. ແມ່ນ ລາວໄຫ້ຕະຫຼອດເນາະ ແບບວ່າລາວຫ່ວງແມ່ລາວຫັ້ນນະ. ເຫັນ FC ວ່າ ເອີຍ ລາວຫ່ວງແມ່ລາວເດ້ນະ ກໍແມ່ນອີ່ຫຼີເດ້ເນາະ ລຽງເນາະ. ເວລາເຮົາຖ່າຍຄລິບນີ້ແບບ ລາວແທບຊິແບບບໍ່ລົງຈາກແອວເລີຍ. ເວລາລາວຢູ່ນຳເຮົາກໍຄືກັນ ແມ່ລາວໄປໜ້ອຍດຽວລາວກໍໄຫ້. ແມ່ລາວໄປແຕ່ນີ້ຊື່ໆກໍໄຫ້. ສົມມຸດຍ່າງໄປບໍ່ພໍຮອດກ້າວຕິ ແມ່ນ ກໍໄຫ້ເລີຍ. ແຕ່ກ່ອນນະ ບໍ່ໄດ້ເປັນແບບນັ້ນເດ້. ບໍ່? ຢູ່ນຳໃຜ? ຕອນລາວຍັງນ້ອຍໆນະ ລາວຢູ່ ເອີ ລາວດີໆ ມາຕອນໃຫຍ່ມາລາວຂີ້ດື້ ລາວຫຼິ້ນ ລາວ ແມ່ລາວ ລາວຕິດແມ່ລາວຕະຫຼອດເລີຍ. ແບບວ່າຢູ່ນຳໃຜກໍບໍ່ຢາກຄ່ອຍຢູ່ນະນີ້ເນາະ. ແມ່ນ. ແບບວ່າຢາກຢູ່ແຕ່ກັບແມ່ຕົວເອງຫັ້ນນະ. ມັນ ຄືວ່າແຫຼະພີ່ນ້ອງ ເດັກນ້ອຍໄວກຳລັງແບບວ່າ ກຳລັງເຂົ້າໄວທອງຫັ້ນນະ. ເດັກນ້ອຍມັນຊິມີເດ້ ໄວຂອງເພິ່ນ ໄວທອງ ຊ່ວງ 3 ປີ ຊ່ວງ 4 ປີ 5 ປີນີ້ກໍມີຄືກັນ ແຕ່ວ່າກໍຊິບໍ່ໜັກສ່ຳໂຕນີ້. ມື້ວານນີ້ກໍຕິດໂຊລາເຊວໃຫ້ຢູ່ດີກໍ ໂອ້ຍ ຈົນບໍ່ເປັນຕິດ ຈົນວ່າພານ້ອງເພິ່ນໄປຫຼິ້ນໂລດວ່າ ພີ່ນ້ອງເອີຍເນາະ. ຝົນບໍ່ແຮງເນາະ ຢູ່ນີ້ເນາະ. ໄຄແນ່ພີ່ນ້ອງ ຢູ່ແຖວບ້ານດົງ ໂອ້ຍ ກຳລັງນັ່ງອັດຄລິບ ອັນນ່າ ມອບເງິນໃຫ້ທາງນ້ອງຮົວເພິ່ນຢູ່ ກໍຕົກຈາກໆມາພີ່ນ້ອງເອີຍເນາະ ຢູ່ຈົນບໍ່ໄດ້. ແຕ່ວ່າມາທາງບ້ານນ້ອງເພິ່ນວ່າ ຝົນບໍ່ແຮງປານໃດເນາະພີ່ນ້ອງ ກໍໄຄຢູ່. ມື້ອື່ນກໍພາວະນາແລ້ວ ຄັນວ່າຝົນຕົກມື້ອື່ນນີ້ກໍຈຳເປັນແລ້ວ ກໍຕ້ອງຕາກຝົນຍົກພ້ອມແລ້ວເນາະ. ກະເທີ ບໍ່ແມ່ນກະເທີນແລ້ວ ຮອດມື້ມັນເດ້ພີ່ນ້ອງເອີຍເນາະ. ເອີ ໃຫ້ຍົກແຕ່ເຊົ້າເອົາເນາະ ຢ້ານເຂົາເຈົ້າໄປ ພ້າວໄປເມືອໄຮ່ເມືອສວນພີ່ນ້ອງເອີຍເນາະ. ຍົກຂຶ້ນແລ້ວ ແລ້ວກໍແລ້ວດອກ ດຽວຊ່າງເພິ່ນກໍຈັດການເອງດອກ ເພາະວ່າທີມເພິ່ນຫຼາຍເດ້. ເພິ່ນມາຢູ່ປະມານຈັກຄົນບຸ? ໂອ້ ນ້ຳແລ້ວຫວານີ້ ນ້ຳ ກໍເກືອບໄປແລ້ວພີ່ນ້ອງເອີຍເນາະ. ຝົນຕົກມື້ວານນີ້ບໍ່? ມື້ນີ້ຫວາ ຫຼືວ່າມື້ວານນີ້? ມື້ວານນີ້ແຫຼະ. ປູນຊຸມເຈົ້າເອົາໄວ້ໃສມື້ວານນີ້? ເອົາໄວ້ນີ້ ນີ້ ປົກແມ່ນຢູ່ບໍ່? ແມ່ນ. ເອີ ຄັກອີກແບບໜຶ່ງຢູ່ ເຮືອນນ້ອງລຽງນະ ມັນອັນນັ້ນ ມັນຢູ່ບ່ອນຈຸດຊົມວິວພໍດີເລີຍເນາະ ອາລຽງ. ໂດຍ. ພຸ້ນນະ ພີ່ນ້ອງເອີຍ ພູເຂົາ ແນມລົງໄປກໍເປັນລົດເລີຍ. ເອີ ໂພດ ເນາະ. ແລ້ວຈາກນ້ອງລຽງກໍຊິໄປບ້ານນ້ອງປັອບເພິ່ນຕໍ່ກ່ອນ ພໍ່ແມ່ພີ່ນ້ອງເອີຍເນາະ. ກໍຊິໄປຢ້ຽມຢາມລາວກ່ອນເນາະ ບໍ່ຮູ້ວ່າເປັນຈັ່ງໃດເນາະ. ໄປ ປະລະ ເອົາໄປອັນສູ້ກັບຝົນອີກກ່ອນໜ້ອຍໜຶ່ງ. ໄຟເຮືອນນ້າສາວເຈົ້າມາແລ້ວບໍ່? ຮະ ມາແລ້ວ ໄຟໃຊ້ຮຽບຮ້ອຍ. ໂດຍ ມາມື້ວານນີ້. ອໍ ຊ່າງເພິ່ນກະ ອໍ ຍັງດຶງຢູ່ພຸ້ນຢູ່ເນາະ. ໂດຍ ເພາະວ່າມັນດຶງຢູ່ພຸ້ນແລ້ວເດ້. ດຶງຢູ່ພຸ້ນແຫຼະ ໃຊ້ຢູ່ພຸ້ນແຫຼະເນາະ ພີ່ນ້ອງເອີຍ. ປະກອບເຂົ້າໄປແລ້ວ ໂອ້ ເອິງເຕິງຢູ່ເດ້ ພີ່ນ້ອງເອີຍ ໃຫຍ່ ຕົ້ນກະມຸກ ພີ່ນ້ອງເອີຍເນາະ ຕົ້ນໃຫຍ່. ເຮືອນໃຈດີລາວພັດພຽວເດ້ ຕົ້ນເສົາພຽວ ພີ່ນ້ອງເອີຍເນາະ. ຍົກບໍ່ໄດ້ເລີຍ. ຮະ? ວ່າຍົກບໍ່ໄດ້ເລີຍ. ເຈົ້າລອງຍົກລອງເບິ່ງດູ ຍົກໄດ້ບໍ່? ປ້າ ຍົກບໍ່ຂຶ້ນ. ຂ້ອຍກັບເຈົ້າສອງຄົນນີ້ຍັງຍົກບໍ່ຂຶ້ນເຂົາ. ຍົກບໍ່ຂຶ້ນ. ໜັກແຮງເດ້. ເຈັບແອວນະ. ເຈັບແອວເດ້. ຊ່າງກຳລັງເລັ່ງມືເຕັມທີ່ເລີຍ ພີ່ນ້ອງເອີຍເນາະ. ສອງ ສີ່ ຫົກ ເຈັດຄົນ. ເຮືອນເຈົ້ານີ້ຄືຊິໄວຢູ່ ຄິດວ່າ ເພາະວ່າເພິ່ນມາຄົບທີມເດ້ ຫຼືວ່າເພິ່ນມາອັນປະກອບຊື່ໆບໍ່ເນາະ ແລ້ວກະຍົກຂຶ້ນແລ້ວຮຽບຮ້ອຍ ແລ້ວກະແບ່ງງານກັນໄປອີກ. ມາຖາມຊ່າງເພິ່ນກ່ອນ. ບໍ່ ຊ່າງແຫຼະ ອັນຍົກແລ້ວນີ້ຊ່າງຈັນກັບແຍກຍ້າຍບໍ່? ເອີ້ນວ່າແຍກຍ້າຍໄປເຮັດທາງອື່ນ. ງານບໍ່ໄດ້ມີບໍ່ຊ່ວງນີ້? ມີຢູ່. ແຖວບ້ານບໍ່? ເຂົາເຈົ້າຍັງດຳນາປະມານ 3-4 ມື້ນີ້ແຫຼະ. ເຂົາເຈົ້າດຳນາ. ບາງຄົນເພິ່ນມີນາຢູ່ເນາະແຖວນີ້ເນາະ ແບບວ່າຖືກໝອນມັນພຽງເດ້ ພີ່ນ້ອງເອີຍ. ທາງນີ້ກໍກາງແນ່ ຄົນກໍກາງນະ ເຈົ້າກາງນະ. ເພິ່ນຊິປະກອບໄດ້ອັນໜຶ່ງນີ້ກໍຖືວ່າສະລະວົນຢູ່ ພີ່ນ້ອງເອີຍເນາະ. ຕົ້ນນີ້ນະຢາກ ຄັນວ່າສ່ຳນີ້ເບິດນີ້ຄັກແຫຼະ ພີ່ນ້ອງ. ໜ້າ ມັນມີໜ້າ 18 ກັບໜ້າ 20 ອີກຟາກນັ້ນນະ ສົງໄສໜ້າ 20 ຢູ່ດ້ານກາງນີ້ເນາະ. ອັນນີ້ນີ້ປະມານ ໂຕນີ້ໜ້າ 18 ໂຕນີ້ໜ້າ 20 ໂຕລົງ. ໄດ້ການແລ້ວ ພີ່ນ້ອງເອີຍເນາະ. ພີ່ນ້ອງເອີຍເນາະ ກະໃກ້ແລ້ວ ຊິແລ້ວແລ້ວແຫຼະ ພີ່ນ້ອງເອີຍເນາະ. ຖ້າເບິ່ງອີກຈັກເລັກຈັກໜ້ອຍເນາະ ກະມັນປະກອບກະຢາກຍາກແດ່ເນາະ ຊ່າງແຫຼະເນາະ. ມັນໄມ້ ມັນບໍ່ຕົງປານໃດ ພີ່ນ້ອງເອີຍເນາະ. ມັນມີໂຕຄົດໂຕງໍຫັ້ນນະ ພີ່ນ້ອງເອີຍເນາະ. ເວລາເຮົາອັນບັງຄັບໃຫ້ມັນເຂົ້າຮ່ອງ ມັນກະຕ້ອງໃສ່ເຕັມທີ່ນະ ໃສ່ແຮງເຕັມທີ່ເລີຍເນາະ. ອີກຢ່າງໜຶ່ງຕົ້ນເສົາກໍໜັກ ພີ່ນ້ອງເອີຍເນາະ. ໂອ້ ເນາະ ເອົາ ຕົວນັ້ນມັນບໍ່ຊື່. ບ່າວຕູນກັບບ່າວໄລເພິ່ນຢູ່ໃສເດ້ຕອນນີ້ ເມືອເຮືອນບໍ່ເນາະ? ໄປຊະພີ່ນ້ອງເອີຍເນາະ ໄປລ້ຽງໄປ. ໃຫ້ຊ່າງເພິ່ນອັນນັ້ນກ່ອນ ມາເບິ່ງຕອນບ່າຍໆ ມັນຍັງຮ້ອນຢູ່ພີ່ນ້ອງເອີຍເນາະ. ຕ້ອງເບິ່ງຍາມແລງໆ ອາກາດ ຕາເວັນໃກ້ຊິຕົກດິນກ່ອນ ຈະມາເບິ່ງອີກເທື່ອໜຶ່ງພີ່ນ້ອງເອີຍເນາະ. ປໍກະປອມ. ໃຊ່. ໂຕແມ່ເດ້ນີ້. ໄປເລີຍ. ໂອ້ ແມ່ໄຂ່ ຈັບອາຫານ. ໂອ້ ບໍ່ເອົາແລ້ວ ໃຫ້ເພິ່ນໄປໂລດ ໃຫ້ເພິ່ນໄປໄຂ່. ເຫັນສາວກົງມີກໍໄມ້ມາແລ້ວພີ່ນ້ອງເອີຍເນາະ. ເຮັດຈັກຫ້ອງເດ້ເຮືອນລາວນີ້ເນາະ ຫ້ອງນອນນີ້. ປະມານສອງສາມຫ້ອງ. ສອງຫ້ອງນອນບໍ່? ໂດຍ. ໂອເຄ ໄປຊະພີ່ນ້ອງເອີຍ ມາຮອດຮົ່ມຮອດຫຍັງແລ້ວເນາະ. ນ້ອງລ້ຽງຊິເຮັດຫຍັງຕໍ່ນີ້? ຊັກເຄື່ອງ. ຊັກເຄື່ອງບໍ່? ແມ່ນ. ສົງໄສແບບມັນຮ້ອນໆແບບນີ້ນະ ຝົນຊິຕົກແຮງອີກແຫຼະພີ່ນ້ອງເອີຍເນາະ. ບັນຍາກາດນີ້ຄືແບບ ໂອ້ ໂຄດຮ້ອນເລີຍຕອນນີ້ນະ ອົບອ້າວຂະໜາດເລີຍ. ນ້ຳມັນຍັງມາປົກກະຕິຢູ່ບໍ່ ໝ່ອງອັນນັ້ນນະ? ມາ ຖ້າຝົນຕົກແຮງນະ ມັນບໍ່ໄດ້ມາ. ເອົາ ຖ້າຝົນຕົກແຮງມັນບໍ່ມາບໍ່? ແມ່ນ ມັນຕັນ ເພາະວ່ານ້ຳຢູ່ພູຫັ້ນ. ນ້ຳຢູ່ໃນພູມັນໄຫຼຕັນໃສ່ຕິ? ແມ່ນ. ບັດຝົນເຊົາແລ້ວມັນກໍໄຫຼຄືເກົ່າ. ເຮົາຕ້ອງ ຄັນມັນ ທໍ່ມັນຂາດນະ ເຮົາຕ້ອງໄປຕໍ່ມາໃໝ່ ເຮົາຕ້ອງຂຸດ ເພາະວ່າອັນນັ້ນມັນຖົມ. ຮູ້ໄດ້ຈັ່ງໃດວ່າມັນ ທໍ່ມັນຕັນ ມັນບໍ່ຕັນ? ອ້າວ ເຮົາຮູ້ ເວລາຝົນຕົກມັນກະບໍ່ໄຫຼເດ້ ຝົນຕົກແຮງ. ບໍ່ ບ່ອນມັນຕັນຫັ້ນແໝ ສົມມຸດວ່າເຮົາຝັງທໍ່ແລ້ວ ເຮົາຊິໄປຢາມໝ່ອງໃດວ່າ ໝ່ອງນີ້ຂີ້ເຫຍື້ອຕັນເດີ ແບບນີ້ນະ. ບໍ່ແມ່ນ. ເຮົາຕ້ອງໄປ ອັນນັ້ນ ບ່ອນອ່າງມັນ ຂໍມັນໃຫຍ່ນະ ເຮົາຕ້ອງໄປຂຸດ ເພາະວ່າອັນນັ້ນ ດິນຊາຍມັນຫຼາຍເດ້ ດິນມັນຫຼາຍເດ້. ບ່ອນອ່າງ ບ່ອນນ້ຳໄຫຼເຂົ້າມາຫັ້ນບໍ່? ແມ່ນ. ບ່ອນມັນໄຫຼສົ່ງຫັ້ນ. ແມ່ນ. ເຮົາຕ້ອງໄປເບິ່ງຢູ່ຫັ້ນ. ແມ່ນ ເຮົາຕ້ອງໄປຂຸດ. ກໍດີຄືກັນໄດ໋ພີ່ນ້ອງ ນ້ຳຂອງເຮົາບໍ່ໄດ້ອັນນັ້ນເດ້ ເຮົາບໍ່ໄດ້ເສຍເງິນເດ້. ໃຊ້ຍາມຝົນນີ້ຢາກຍາກແດ່ເນາະ ເພາະວ່າມັນ ອັນນີ້ມັນຢາກຕັນພີ່ນ້ອງເອີຍເນາະ. ແຕ່ກໍມີນ້ຳປະປາໃຊ້ຄືເຮືອນແຕງຈິງກໍດີຄືກັນເນາະ. ແຕ່ວ່າຟາກນີ້ມີບໍ່ ອັນນັ້ນ? ມີ. ອັນນ້ຳປະປາ? ມີ. ມັນຢູ່ແຖວນີ້ບໍ່? ກໍບໍ່ຮູ້ຄືກັນ. ທໍ່ມັນໄດ໋ ຫຼືວ່າຕ້ອງຂ້າມຟາກໄປພຸ້ນ? ບໍ່ໄດ້ຂ້າມຕິ? ບໍ່ ມັນກໍມີຢູ່ເດ້ ຝັ່ງນັ້ນກໍມີ. ມີຄືກັນເນາະ. ບ່ອນໂຮງງານຫັ້ນເດ້ ມີນ້ຳປະປາ. ເວົ້າກັນຢູ່ເນາະ. ພີ່ນ້ອງເອີຍເນາະ ຄັນແນວມັນມີຢູ່ກໍຊິສະບາຍຢູ່ ພີ່ນ້ອງເອີຍເນາະ. ໄປຊະ ລ່ຳລາພໍ່ແມ່ພີ່ນ້ອງເນາະ ພົບພໍ້ກັນຄລິບໜ້າຄລິບໃໝ່ເດີ ພີ່ນ້ອງເດີ. ສະບາຍດີ. ສະບາຍດີ. ໄວ້ພໍ້ກັນຍາມແລງໆ ພີ່ນ້ອງເອີຍເນາະ. ຕອນນີ້ກໍໄປຫາພັກຜ່ອນກ່ອນ ມັນຮ້ອນແຮງພີ່ນ້ອງ.